ເນາະ ໜ່ວຍນີ້ກະໂມງເກົ່າເນາະ ເກົ່າແກ່ຂອງເຢຍລະມັນເນາະ ເຢຍລະມັນເປັນຜູ້ຜະລິດເນາະ. ເອົາ ລະບົບຂອງການເຮັດວຽກມັນກໍຄືທຸກໆຊົ່ວໂມງເນາະ ມັນຈະດັງເນາະ. ຟັງສຽງ ສຽງມ່ວນເນາະ ສູງນີ້ປະມານ 1 ຄືບ ຍາວປະມານ 2 ຄືບເຄິ່ງເນາະ. ກະຮູນີ້ມີສາມຮູ ຮູທີໜຶ່ງ ຮູບ່ອນກາງນີ້ໝາຍຄວາມວ່າຮູລະບົບການເຮັດວຽກຂອງໂມງ ແລະ ຮູເບື້ອງຂວານີ້ກະເປັນສຽງ ຮູເບື້ອງຊ້າຍກະເປັນສຽງເນາະ. ໝາຍຄວາມວ່າທຸກໆ 8 ມື້ນີ້ເຈົ້າຕ້ອງໄດ້ໝູນມັນເນາະ ຄ່ອຍໆເນາະ ຄ່ອຍໆ ຫ້າມໝູນແຮງເດັດຂາດ ມັນຈະຫັກເນາະ. ໝູນໄປ ໝູນໄປທາງຂວາມື ຖ້າແຂງແລ້ວກໍບໍ່ຕ້ອງໝູນເນາະ. ອັນນີ້ສຳລັບປະດັບຕົກແຕ່ງ ກໍຍັງເຮັດວຽກຢູ່ ທຸກໆເຄິ່ງຊົ່ວໂມງມັນຈະດັງເນາະ ທຸກໆ 15 ວິນາທີ. ສົນໃຈຖາມໄດ້ ສຽງແບບຢູ່ໃນໂບດນີ້. ກໍບໍ່ໜັກເນາະ ປະມານຈັກ 1 ກິໂລ 2 ກິໂລ.